ສຸກສະບາຍດີ ສຸຂີຈະເລີນພອນ ສັດທາຍາດໂຍມ. ມື້ນີ້ຄູບາຈະພາມາຊົມບັນຍາກາດທີ່ບ້ານນາແຈງ, ຊີວິດການເປັນຢູ່ຂອງຊາວບ້ານ ບ້ານນາແຈງເນາະ. ນີ້ ອັນນີ້ກໍເປັນເຮືອນຊານຂອງເຂົາເຈົ້າ ກໍຖືວ່າຈະເລີນຫຼາຍແລ້ວ. ດຽວພາໄປເບິ່ງກັນເລີຍເນາະ. ນີ້ກໍມີເດັກນ້ອຍພາກັນຫຼິ້ນຢູ່ຫັ້ນເນາະ. ເດັກນ້ອຍມື້ນີ້ກໍຍັງໄປຮຽນຢູ່ ເປັນມື້ວັນພະຫັດ. ເຂດໝູ່ບ້ານກໍໄປຕາມລ່ອງພູ ຍາວໄປລະຫວ່າງສອງຂ້າງທາງ. ດຽວພາໄປຊົມເນາະ. ໂອ້ ອັນນີ້ຮ້ານຄ້າບໍ່ນີ້? ເວີຍ ເອີຍ ອົມມືຢູ່ ເອີຍ. ອັນນີ້ໝາກມ່ວງ ເອົາມາແຕ່ໃສໝາກມ່ວງນີ້? ເອົາມາແຕ່ຫຼັກ 20 ເອົາມາແຕ່ໃສ? ເປັນຕາແຊບຢູ່. ໝາກແອັບເປິ້ນ ໝາກເຂືອ ໝາກແຕງ ມີເບິດເນາະ. ຮ້ານຂາຍເຄື່ອງສຳອາງ ຂາຍເຄື່ອງຫຼາຍໆຢ່າງ. ຕົວຊື້ຫຍັງນີ້? ຮະ ມີຫຍັງກິນບໍ່? ເບິ່ງດູ ໄຂເບິ່ງດູ. ໂອ້ ກິນໄດ້ບໍ່ນີ້? ເຢັນບໍ່? ເນາະ. ເອົາແມ່ ສະປອນເຊີ ສາມຕຸກນີ້ເດີ ສາມປອງ ສາມປອງ. ສະປອນເຊີໃຈດີ. ເທົ່າໃດ? 60 ພັນ. ຂໍກິນນຳແດ່. ຄົນລະປອງ ຄົນລະປອງເລີຍເນາະ. ຖ້າວ່າລົດມາກະຊິປະມານນີ້ແຫຼະເນາະ. ອໍ ເດັກນ້ອຍ ໄປກັນເລີຍ. ໂຕ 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 ຂີ້ຝຸ່ນ. ອັນນີ້ກໍເປັນໝູ່ບ້ານ ສ່ວນຫຼາຍກໍເປັນພີ່ນ້ອງເຜົ່າລາວກາງທີ່ອາໄສຢູ່. ອັນນີ້ກຳລັງເຮັດຮ້ານ ຮ້ານຂາຍຫຍັງກໍບໍ່ຮູ້ເນາະ ໄປອຸດໜູນກັນແດ່. ໄປ ດຽວພາຊົມບ້ານເລີຍ. ອັນນີ້ກໍໄວລຸ້ນກຳລັງໄປວຽກໄປງານຂອງເພິ່ນ. ສ່ວນຫຼາຍກໍໜ້າຈະເຮັດອາຊີບການປູກຝັງລ້ຽງສັດເນາະ ລ້ຽງໝູ ລ້ຽງຄວາຍແດ່ ເຫັນຢູ່ປ່າຫຼາຍໆ. ການປູກຝັງກໍໄປປູກມັນຕົ້ນສົ່ງອອກ. ກະເປັນເຮືອນກໍ່ສ່ວນຫຼາຍແລ້ວ ກໍຄືຢ່າງທີ່ເຮົາຜ່ານມາຫັ້ນ ສ່ວນຫຼາຍກະເປັນບ້ານຝາກະຕ່ານແບບນີ້ເນາະ ເອົາຝາກະຕ່ານ ຫຼືວ່າຝາໄມ້ເຮ້ຍ ມຸງກໍມຸງດ້ວຍຄໍ ອັນນີ້ມຸງດ້ວຍສັງກະສີ ມຸງດ້ວຍຫຍັງຫຼາຍອັນຫຼາຍແນວລະ. ດຽວໄປເບິ່ງພໍ່ຕູ້ເພິ່ນເຮັດຫຍັງຫັ້ນ ເຮັດຫຍັງພໍ່ຕູ້? ໂອ້ ຄືໄປຢາມພໍ່ຕູ້. ສະບາຍດີ ຢູ່ດີມີແຮງ. ເຮັດຫຍັງຫັ້ນ? ເຮັດຕິບເຂົ້າບໍ່? ເຮັດຂາຍບໍ່ ຫຼືວ່າເຮັດໃຊ້? ເຮັດໃຊ້ເນາະ. ເອົານ້ຳໃຫ້ນີ້ ຢູ່ນຳຜູ້ໃດນີ້? ຢູ່ຜູ້ດຽວບໍ່? ຢູ່ນຳລູກເນາະ ຄຳໄຊລູກເຂີຍເນາະ. ນີ້ ຕົວຂຶ້ນບຸນຄຳມາຈາມມື້ເດີ ເນາະ ມານຳທຸກຄົນ ສະມາຕອນຫຼັງມາ ເນາະ. ເອົາເຮັດໃສ່ບໍ່? ໂດຍ ໃສ່ ໄວ້ອີກບໍ່? ເຮັດເອົາເອງໄດ້ນີ້. ໃຊ່ ບໍ່ໄດ້ຂາຍ. ເຮັດເປັນເນາະ. ໂອ້ ສານເອງເບິດເລີຍບໍ່? ສານເອງເບິດເລີຍບໍ່? ເນາະ ກວ່າຊິໄດ້ເນາະ. ເຮັດດົນປານໃດອັນໜຶ່ງກວ່າຊິໄດ້ ກວ່າຊິແລ້ວ? ດົນບໍ່? ເປັນທິດພຸ້ນລະເນາະ ກວ່າຊິໄດ້ໜ້ອຍໜຶ່ງ. ແຕ່ໃຊ້ງານນີ້ ໂອ້ຍ ຫຼາຍປີແລ້ວເນາະ. ດຽວຍ່າງເລາະເບິ່ງບ້ານກ່ອນ. ບໍ່ເຄີຍມາຈັກເທື່ອ ລອງ ບ້ານນາແຈ້ງເນາະ. ເປັນເຮືອນແບບນີ້ນະ ຢູ່ລະຫວ່າງສອງຟາກທາງ ການໄປມາກໍຖືວ່າທຳມະດາຢູ່ ແຕ່ກໍເປັນຂີ້ຝຸ່ນ. ເພິ່ນກໍເຮັດທາງເຂົ້າມາຫາ ມີໄຟຟ້າໃຊ້ຮຽບຮ້ອຍ. ມ່ວນເດ້ ເຮັດວຽກເປີດເພງ ກຳລັງສາບປູນ ກຳລັງກໍ່ບໍ່ ໃສ່ບານລົມ. ຄວາຍກະລ້ຽງຢູ່ກາງບ້ານແລ້ວ ໝູຄືກັນ. ເບິດແນວໄຮ່ແລ້ວໄດ໋ນີ້ນະ. ບໍ່ໄດ້ເອົາມາບໍ່ກີ້ນີ້ນະ ມີຢູ່ບໍ່? ເຮີ້ຍ ເຫັນເລັກນ້ອຍຢູ່ນຳເພີ ເຮີ້ຍ ຂອບໃຈ. ຄືວ່າເອົານ້ຳໃຫ້. ບາຍບາຍ ບາຍເປັນບໍ່? ບາຍບາຍ. ຕອນນີ້ກໍເປັນເດີ່ນກິລາ ເດີ່ນເຕະຕໍ່. ໂອ້ ມາທາງພີ້ເຫັນດອກເຜິ້ງ ເຂົາປູກໄວ້ໃນຕົ້ນໄມ້ງາມໆ ກຳລັງເປັນດອກໃນຊ່ວງນີ້ ເປັນດອກກຳລັງງາມເດ້. ຄົນໄທກໍຮ້ອງດອກກ້ວຍໄມ້ເນາະ ດອກເຜິ້ງ ດອກເຜິ້ງອີ່ຫຍັງອັນນີ້ ງາມ. ກຳລັງເຮັດເຮືອນຫຼັງໃຫຍ່. ເດັກນ້ອຍກຳລັງແຊ່ມາເຫັນ ປົກກະຕິໄດ້ກິນຂະໜົມໄດ໋ເນາະ. ຄົນກະ ຮຽນແຖວກິນຂະໜົມບໍ່ນີ້? ບໍ່ໄດ້ໄປຮຽນບໍ່? ບໍ່ໄດ້ຮຽນໜັງສືບໍ່? ເບັນເທັນ. ນັກກິລາເພາະກາຍ. ບໍ່ໄດ້ເຂົ້າໂຮງຮຽນບໍ່? ຄືບໍ່ໄປຮຽນຊະ? ບໍ່ທັນໄປ. ພັກແລ້ວບໍ່ ຫຼືວ່າມື້ນີ້ບໍ່ໄດ້ຮຽນ? ໄດ້ຮຽນຢູ່ແຕ່ບໍ່ໄປ. ໂດຍເລີຍເນາະໝູ່ເນາະ ບໍ່ໄປກໍຄືບໍ່ໄປເດ້ເນາະ. ດຽວເພິ່ນຊື້ຂະໜົມມາແຈກໃຫ້ເດີ ຢູ່ຮົ່ມຖ້າ. ອັນນີ້ເປັນຮ້ານຄ້າ ຄູບາອາຈານເພິ່ນຊື້ຂະໜົມແຈກ. ໜັງເຄັມບໍ່ເຂົານະ? ໂອ້ ໄປຈີ່ບໍ່? ແຊ ບເດ້ຂະໜົມອັນນີ້. ໂອ້ ເກືອບຮອດ 2 ໂລລະ. ບັນຍາກາດພາຍໃນບ້ານ ນີ້ກໍຍາພໍ່ເພິ່ນຈະໄດ້ມາແຈກຂະໜົມໃຫ້ເດັກນ້ອຍ. ເອົາ ຂອບໃຈເພິ່ນແດ່ ສາທຸເພິ່ນແດ່ ສາທຸ. ເອົາ ເຂົ້າມາ. ສາທຸ. ມີເສື້ອນຸ່ງບໍ່ເຮີ້ຍ? ດຽວພາໄປເບິ່ງບ້ານອີກນະ ແຈກຂະໜົມແລ້ວ ພາໄປເບິ່ງ ບ້ານນີ້ກະຖືວ່າເປັນບ້ານໃຫຍ່ເຕີບເດ້ ບ້ານໃຫຍ່ ບ້ານຍາວ ໄປທາງ ລະຫວ່າງສອງຂ້າງທາງ. ຝຸ່ນກໍຫຼາຍໆ ນະ. ເຮືອນຊານບ້ານຊ່ອງຂອງເຂົາເຈົ້າ ສ່ວນຫຼາຍແມ່ນລົດຊິງຫຼາຍ ເອົາໄວ້ແກ່ມັນຕົ້ນ ແກ່ໄມ້ ແກ່ເຄື່ອງ ເພາະຫົນທາງຊິເຂົ້າມາກໍຍາກ. ມາ ເອົາຂະໜົມໄວ້ໜ້ອຍ ອອກມາໄວ້ ເອົາຂະໜົມ. ຮຽນເກັ່ງເນາະ. ອັນນີ້ກໍກຳລັງເຮັດເຮືອນ ກໍຕອກເສົາຕີຄານເປັນດິນກ່ອນລະ ຕັດແນວດິນໃສ່. ມີຮ້ານຫ້ອງຊື່ແຂກ. ຂອບໃຈອີກ. ສາທຸ ຂອບໃຈວ່າ ຂອບໃຈວ່າ. ເອົາໄປໃສ່ລະອາຍວ່າແນ່ເລີຍ ອາຍໄປໃສ່ລະ ໂອ້ ໂກລິຈິ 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 ໂກລິຈິ. ຂອບໃຈ ຂອບໃຈ. ໂຮງຮຽນຢູ່ໃສນ້ອຍ? ໂຮງຮຽນຢູ່ໃສ? ຢູ່ພຸ້ນບໍ່? ເລີກແລ້ວເນາະ. ທາງພີ້ກຳລັງເຮັດເຮືອນ ຊາວບ້ານກຳລັງຊ່ວຍກັນເຮັດ. ໄຖອອກມາ. ໂອ້ ຈັ່ງຊັ້ນເລີຍບໍ່? ຜູ້ບ່າວຫຼໍ່ເນາະ. ມາ ເອົາບໍ່ນີ້. ໂອ້ ຍ່າງມາແລ້ວ. ໂອ້ ຝາແຝດວ່າ ສອງຄົນນີ້ຄືມັນຄືກັນຄັກແຫຼະ ສອງເອື້ອຍນ້ອງເນາະ. ໄປຮອດພຸ້ນກໍເປັນແມ່ນ້ຳ ກຳລັງເຮັດເຮືອນ. ໂອ້ ຄັກແຕ່ໝູ່ເອີຍ ບໍ່ໃສ່ເສື້ອເນາະ. ບໍ່ມີເສື້ອບໍ່? ບໍ່ຮ້ອນບໍ່? ຄືບໍ່ໃສ່? ຈົນຂາວເບິດແລ້ວເນາະໝູ່ເນາະ. ແຊບຢູ່ບໍ່? ແຊບເນາະ. ດຽວສຳພາດເດີ ຊື່ຫຍັງໝູ່ນະ? ສົມເດັດ. ອາຍຸຈັກປີລະ? ອັນນີ້ເດ້ຊື່ຫຍັງ? ຊື່ຫຍັງ? ຊື່ກີ້. ອາຍຸຈັກປີລະ? ສາມ. ໄປເຂົ້າໂຮງຮຽນຢູ່ບໍ່? ເຂົ້າຫ້ອງໃດລະ? ຫ້ອງກຽມ. ອາຍຸປະມານ 6 ປີເນາະ. ຈັກແມ່ນເຮືອນໃຜ ຂຶ້ນໄປເບິດ. ໂອ້ ໄອ້ທຸຍ ແລ່ນມາແຕ່ໃສລະນີ້? ໂອ້ ຄວາຍແລ່ນມາແຕ່ໃສບຸ? ກະຊິສຸດເທົ່ານີ້ລະເນາະ ບ້ານຂອງເຮົາກະເປັນບ້ານທີ່ວ່າຍາວລຽບທາງລະຫວ່າງສອງເສັ້ນທາງ ຢູ່ລຽບໆແມ່ນ້ຳ ແມ່ນ້ຳ. ທາງພຸ້ນກໍເປັນພູຜາສູງ. ຢາຍຂະໜົມຮຽບຮ້ອຍເນາະ ເບິດພໍດີສຸດບ້ານ. ຟັງສຽງແລ້ວເຮົາວ່າເນາະ. ກັບກ່ອນເດີ ບາຍເປັນບາຍ ບາຍບາຍ. ບໍ່ເຄີຍເຫັນເນາະ ດົນໆຈັ່ງເຫັນເນາະ. ໂອ້ ໄກກັນເນາະ ໄກກັນມາຫາ. ເອົາ ກັບກ່ອນ.